ເສົາ ວັນທີ 13 ມິຖຸນາ 2019 ສະຫະພັນນັກຮົບເກົ່າແຂວງຈັດກອງປະຊຸມເຜີຍແຜ່ເຊື່ອມຊຶມກົດໝາຍວ່າດ້ວຍສະຫະພັນນັກຮົບເກົ່າ ໂດຍການເຂົ້າຮ່ວມເປັນປະທານຂອງທ່ານ ສົມພອນ ແກ້ວມີໄຊ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ທ່ານ ສີທົນ ແກ້ວພູວົງ ປະທານແນວລາວສ້າງຊາດ, ມີບັນດາກອງບັນຊາການທະຫານແຂວງ, ເມືອງ, ກອງບັນຊາການປ້ອງກັນຄວາມສະຫງົບ, ມີສະມາຊິກພັກນັກຮົບເກົ່າເຂົ້າຮ່ວມ. ໃນກອງປະຊຸມ, ທ່ານ ບຸນແກ້ວ ລາຊາ ຮອງຫົວໜ້າຫ້ອງການສະຫະພັນນັກຮົບເກົ່າແຫ່ງຊາດລາວ, ຮອງຫົວໜ້າຄະນະເຜີຍແຜ່ກົດໝາຍ ໄດ້ຂຶ້ນຜ່ານລັດຖະດຳລັດຂອງປະທານປະເທດ ກ່ຽວກັບການປະກາດໃຊ້ກົດໝາຍວ່າດ້ວຍສະຫະພັນນັກຮົບເກົ່າ ສະບັບເລກທີ 201/ປປທ, ມະຕິກອງປະຊຸມສະພາແຫ່ງຊາດກ່ຽວກັບການຮັບຮອງເອົາກົດໝາຍວ່າດ້ວຍສະຫະພັນນັກຮົບເກົ່າລາວ ສະບັບເລກທີ 083/ສພຊ ແລະ ກົດໝາຍວ່າດ້ວຍສະຫະພັນນັກຮົບເກົ່າ ສະບັບເລກທີ 42/ສພຊ ເຊິ່ງປະກອບມີ 10 ພາກ 6 ໝວດ ແລະ 59 ມາດຕາ. ໂດຍຈຸດປະສົງຂອງການເຜີຍແຜ່ເຊື່ອມຊຶມໃນຄັ້ງນີ້ ກໍເພື່ອເຮັດໃຫ້ສະມາຊິກຮັບຮູ້ຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຈັດຕັ້ງການເຄື່ອນໄຫວ, ຄຸ້ມຄອງ, ຕິດຕາມການກວດກາວຽກງານຂອງສະຫະພັນນັກຮົບເກົ່າ ເພື່ອຮັບປະກັນການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຊິກດັ່ງກ່າວໃຫ້ມີປະສິດທິພາບ, ແນໃສ່ເຮັດໃຫ້ສະຫະພັນນັກຮົບເກົ່າມີຄວາມໜັກແໜ້ນທາງດ້ານການເມືອງ, ເຂັ້ມແຂງທາງດ້ານການຈັດຕັ້ງ, ມີແບບແຜນການເຄື່ອນໄຫວທີ່ດີ, ສາມາດສຶກສາປຸກລະດົມ ແລະ ເຕົ້າໂຮມຄວາມສາມັກຄີເປັນປຶກແຜ່ນ, ເສີມຂະຫຍາຍມູນເຊື້ອປະຕິວັດ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກຕົນ ແລະ ປະຊາຊົນບັນດາເຜົ່າ, ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ.